ທັກຫາໄດ້ເລີຍນະ ຂ້ອຍນະ ບໍ່ຂີ້ຄຸຍນະ. ບໍ່ຂີ້ຄຸຍເນາະ. ບໍ່ເນາະ. ພ້ອມຕອບສະເໝີ. ຕອບສະເໝີ. ຮັກດຽວໃຈດຽວອີກ. ຮັກດຽວໃຈດຽວ ຮັກຄົນຮັກແທ້ນະ ຫ້າມນອກໃຈ. ຄັນນອກໃຈນີ້ລະວັງໂລດ. ໂອ້ຍ ໂດນໂລດ. ເອີ ກ່ຽວນີ້ຕັດໂລດແລ້ວ ຕັດແນວມັນສຳຄັນໂລດແລ້ວ. ແມ່ກໍຍິ້ມ ຍິ້ມທາງພຸ້ນນະ. ເອີ ຍິ້ມນະ ຄົນຢູ່ໄດ້ລູກເຂີຍ. ເອີ ມັນບໍ່ມີຜູ້ມາ. ຕອນນີ້ເຮົາມາຢູ່ທີ່ພາກແຂວງສະຫວັນນະເຂດທຸກຄົນ. ມື້ນີ້ເຮົາຈະມາເບິ່ງສາວ ກ່ຽວເຂົ້າ ສາວແຂວງສະຫວັນກ່ຽວເຂົ້າທຸກຄົນ. ເອົາ ໄປນຳບ່າວໝອນ. ອັນນີ້ກໍແມ່ນຖ້ວມບໍ່? ໂອ້ ຖ້ວມເນາະ. ຖ້ວມຈັ່ງໃດເນາະ ເຂົ້າເນາະ. ຢ້ານຖ້ວມບໍ່ດົນຕາມເບິ່ງເນາະ. ອໍ ເປັນບັນຍາກາດທີ່ລົມພັດວີວີ ຍາມກ່ຽວເຂົ້າໄຮ່ກ່ຽວນາ. ກ່ຽວເຂົ້າຢາກລຳເນາະ. ລົມພັດວີວີ. ຮະ? ລອບມີລາວຕຸ້ຍບໍ່? ລາວມີອາຫານເສີມເດ້ຊ່ວງນີ້ ກະຕຸ້ຍ. ມາຫຼິ້ນ ມາເບິ່ງສູ່ເຈົ້າກ່ຽວເຂົ້າ. ແຖວໆນີ້ມີຜູ້ສາວຢູ່ບໍ່ແຖວນີ້? ທາງພຸ້ນໂສດບໍ່? ທາງນີ້ໄປບໍ່ໄດ້ນີ້ ຂີ້ຕົມທາງນີ້. ເອີ ເຮົາຕ້ອງລົງທຶນເນາະ ເຮັດຫຍັງກະ. ເອີ ໄປທາງໃດ? ທາງພີ້ບໍ່? ຮະ? ບໍ່ ຫາ ຖ້າບອກຜູ້ສາວນະ ທີ່ເຂົາຕ້ອງການ. ໂອ້ຍ ໂອ້ ບໍ່ ເກັບ ເອົາໂທມເລີຍ. ອ້າວ ທຸກຄົນ ເດືອນໜຶ່ງບໍ່ໄດ້ແລ້ວ ຍັງບໍ່ກ່ຽວສອງ. ມື້ນີ້ຈະພາທ່ານຜູ້ຊົມມາຈີບສາວແຂວງສະຫວັນນະເຂດເດີທຸກຄົນເດີ. ຈະມາແຕ່ໄທນະ? ເອີ ມາແຕ່ແຂວງບໍລິຄຳໄຊພຸ້ນເນາະ. ໂອ້ ຊະວ່າມາແຕ່ແຂວງບໍລິຄຳໄຊ. ເອີ ມາເຮັດວຽກຊ່ວຍພໍ່ແມ່ເວລາ. ອໍ ມາແຕ່ເຮືອນຜົວ? ອໍ ມາແຕ່ເຮັດວຽກ. ມາແຕ່ເຮັດວຽກບໍ່? ເອີ ໂອ້ ຖ່າຍແລ້ວເຮົາໄດ້ ໂອ້ ງາມເດ້ ເຮົາໄດ້ບ່ອນທັງເດ້. ເອີ ພວກນີ້ນະ ຜູ້ສາວກໍປິດໝວກພໍທີ່ໄດ້ຈຶ່ງເຫັນ. ເອົາໜ້ອຍໜຶ່ງເນາະ ເອົາໜ້ອຍໜຶ່ງ ບໍ່ເອົາຫຼາຍ ເອົາໜ້ອຍໜຶ່ງ. ຖ່າຍໃຫ້ພໍ ຖ່າຍບໍ່ມີກຳໄລເດ້ ຄຸນນະ. ເອີ ເອົາຂະໜົມໃຫ້ຜູ້ສາວ ຈານ. ເອີ ເອີ ອັນນັ້ນແມ່ບໍ່? ອັນນັ້ນແມ່ເຈົ້າຫວາ? ແມ່ ອັນນີ້ລະເອີຍ. ອັນນີ້ເອີຍ ອັນນີ້ແມ່. ແປວ່າໄທເຮືອນນີ້ໝົດແລ້ວບໍ່? ເອີ ໂອ້ ຜູ້ນັ້ນລະບໍ່ແມ່ນບໍ່? ເອີຍ ກົກລະຍັງບໍ່ໄດ້ຜົວ ໄປເຮັດວຽກຢູ່ເຊໂປນ. ບໍ່ໄດ້ລະ ຜົວເຈົ້າກໍໄດ້ລະ. ອັນນີ້ກໍໄດ້ຜົວແລ້ວ. ເຈົ້າກໍໄດ້ ເຈົ້າກໍໄດ້. ໂສດ ຂ້ອຍນະລູກຜູ້ທີ່ກາງ. ເຈົ້າກໍໂສດບໍ່ນີ້? ໂສດຕອນນີ້ນະ. ໂສດຕອນນີ້ບໍ່? ໂສດ. ຖ້າມາຮອບໜ້າ ປີໜ້າອາດຈະບໍ່ໂສດແລ້ວເນາະ. ເອົາລະ ຮັບບ່າວຫັ້ນແດ່ ໄຂໝວກດູ ໜ້ອຍໜຶ່ງກໍດີແຕ່ ເອົາອອກແລ້ວນະ ມັນຢາກເບິ່ງໜ້າຕາຫັ້ນນະ. ອ້າຍກໍ ອ້າຍ ມັນກໍຄີກແລ້ວນີ້ ມັນບໍ່ໄດ້ຄູ່ຊະວ່ານີ້. ເອີ ຂອບໃຈເດີ ປ້າ ຂະໜົມກໍໄດ້ເນາະ. ຈັກສອງອ່ະ? ຫ້າ ຫ້າ ເອີ ຍັງ າມາແຕ່ໃສ? ມາແຕ່ຫົວພູນາກາຍ. ອັນນີ້ໝູ່ບ້ານກຸດນ້ຳໃສ. ເພິ່ນພາມາເລາະຫາສາວແຂວງສະຫວັນນະເຂດ. ຫາຜູ້ບ່າວໃຫ້ນ້ອງແດ່ເດີ. ໂສດໄດ໋ນີ້. ເອົາເບີແລກ ເອົາເບີ ອາຍຸ 18 ປີອ້າຍ. ໂອ້ 18 ປີ. ເບີເຈົ້າມີບໍ່? ໄດ້ຜູ້ບ່າວ ຮະ? ເບີມີບໍ່? ປ້າ ທຸກຄົນ ມື້ນີ້ເຮົາມາ ເບີແອັບໃດ? ເອີ ຢ່ານັ້ນ ເວົ້າ 020 91578690. ໂອ້ ຜູ້ໃດຢາກຈີບ ຂ້ອຍ ຕາມຈີບເລີຍເນາະ. ເອີ ຈີບເລີຍນະ. ເຈີສາວໂສດ ອາຍຸ 18 ປີ. ອາຍຸ 18 ປີ ຊື່ຝ້າຍ. ນ້ອງຝ້າຍ. ໂດຍ. ໂອ້ ນ້ອງຝ້າຍໂສດອີ່ຫຼີບໍ່? ໂສດແທ້. ສາວສະຫວັນນະ ຮັກແທ້ເດີ ຮັກດຽວໃຈດຽວ ເພິ່ນວ່າ ແຕ່ບໍ່ມີໃຜມັກ. ຂອບໃຈ ຂອບໃຈເດີ. ອຸ້ຍ ມີແຮງໄດ້ກິນຂະໜົມຜູ້ບ່າວເຮີນະ. ຊີມເບິ່ງດູ ແຊບບໍ່? ໂອ້ຍ ກໍແຊບຫັ້ນແຫຼະເນາະ. ປ້າມີແຮງເພິ່ນວ່າ. ປົດໝວກດູຮະ ຊິຂໍຖ່າຍຮູບເອົາໄວ້ໃຫ້ FC ເບິ່ງ. ໂອ້ຍ ໜ້າດຳອ້າຍ. ຢູ່ໃສກໍຜ່ານແຕ່ກ້ອງອັນນີ້ແຫຼະຂ້ອຍເນາະ ບໍ່ໄດ້ໃຈຂ້ອຍດອກ. ມາແລ້ວແອນເດີ. ໄດ້ໃຈຢູ່ ໄດ້ໃຈຢູ່. ແມ່ນບໍ່? ປ້າ ແຊບແທ້ຂະໜົມຜູ້ບ່າວເອົາໃຫ້ນີ້ນະ. ມີແຮງໄດ້ກິນຂະໜົມນີ້ນະ ມີໃຜຈະກິນບໍ່? ອ້າຍຢາກກິນບໍ່? ປ້ອນໃຫ້ນີ້. ນັ້ນ ທຸກຄົນ ຜູ້ສາວໃຈດີຂະໜາດໃດ ຢາກກິນຂະໜົມກໍຢາກປ້ອນ FC ແລ້ວ. ເອົາປົດໃຫ້ເດ້ ປົດໃຫ້ເບິ່ງເດ້ ຢ້ານ FC ບໍ່ເຫັນໜ້າເຫັນຕານະ. ມັນບັງອີ່ຫຼີໃດ໋. ເປີດກໍໜ້າດຳ. ເປີດໂຕເນາະ ແຕ່ບໍ່ແມ່ນເປີດໃຈເນາະ. ນ້ຳຖ້ວມຍັງງາມຢູ່ ເຂົ້າຍັງໄດ້ເນາະ ເຂົ້າເຈົ້າເນາະ ເຂົ້າເຈົ້າເອງບໍ່? ໂອ້ ນ້ຳຖ້ວມຍັງໄດ້ຢູ່ເນາະ. ຮອດໃສນາເຈົ້າ? ຮອດໃສນາເຈົ້າ? ຮອດປຸ້ນ ຮອດປຸ້ນ ຮອດກອງເຂົ້າບໍ່? ໂອ້. ຕາມໂນນຫັ້ນກ່ຽວແລ້ວແລ້ວ ກ່ຽວແລ້ວແລ້ວ. ນາເຈົ້າມີຈັກທົ່ງ? ທົ່ງດຽວນີ້ແຫຼະ. ທົ່ງດຽວນີ້ແຫຼະ. ເອີ. ໂອ້ ຄູ່ປີຈັກກະສອບ ຄູ່ປີຈັກເປົາ? ອັນ ຖ້າມັນເປັນຈຸກເຈີແທ້ກໍ 300 ປາຍ ຖ້າມັນເປັນຈຸກເຈີນະ. ຖ້າມັນເປັນແບບນີ້ນະ ບາງທີກໍມັນໄດ້ 200 ບາງປີກໍ ຖ້ານ້ຳຖ້ວມກໍມັນຕາຍ ກໍບາງທີກໍໄດ້ 100 ປາຍນີ້ແຫຼະ. ໂອ້. ຢ່າງສຸດກໍ 200 ນີ້ແຫຼະ. ຖ້າວ່າມັນເປັນຈຸກເຈີລະໄດ້ 300 ປາຍ. ໂອ້ ໄດ້ຫຼາຍອີ່ຫຼີເນາະ. ໂອ້ຍ ບໍ່ມີໃຜກ່ຽວຊອຍນີ້ ຢາກໄດ້ລູກເຂີຍຢູ່ ບໍ່ມີໃຜກ່ຽວຊອຍນີ້. ຫັ້ນ ບາດນີ້ນະ ທຸກຄົນ ສາວໂສດຊວນມາກ່ຽວເຂົ້າຊອຍອີກ. ອັນນາ ຊ່ຳເຈົ້າຊ່ຳນີ້ປະມານຈັກມື້ຈຶ່ງແລ້ວ? ໂອ້ ປະມານ 2-3 ທິດນີ້ແຫຼະ. 2-3 ທິດ. ມີຄົນກ່ຽວຊອຍ ບາງມື້ກໍຈ້າງແດ່ ວ່າມື້ໜ້ານີ້ວ່າຊິຈ້າງ. ຫຼາຍຄົນແຫຼະ. ຈ້າງບໍ່ ອ້າຍສອງຄົນຊິມາກ່ຽວຊອຍເລີຍນີ້. ໂອ້ ມາແລ້ວ ຊິຈ້າງແລ້ວນີ້ນະ. ເອີ. ໂອ້ຍ ຖ້າອ້າຍມາກ່ຽວນະ ມື້ໜຶ່ງກໍໃຫ້ມື້ລະ 200,000 ເລີຍ ມາກ່ຽວແມ່. ເອີ ຢ່າທ້າ ແຕ່ເຮົາກ່ຽວອີ່ຫຼີໃດ໋. ແທ້ບໍ່? ໂອ້ຍ ຕົວະນະ. ພີ່ນ້ອງເຈົ້າຈັກຄົນ ພີ່ນ້ອງ? ພີ່ນ້ອງຂ້ອຍຜູ້ຍິງເຈັດຄົນ ແລ້ວກໍ ຜູ້ຍິງເຈັດຄົນ. ເອີ ເຈັດຄົນ ແລ້ວກໍ ໂອ້ ແປວ່າເຈັດຄົນນີ້ຍັງໂສດຈັກຄົນຕອນນີ້ ປັດຈຸບັນນີ້? ໂສດຍັງສີ່ຄົນ. ຍັງສີ່ຄົນ. ເອີ ໂອ້ ຍັງສີ່ຄົນເດ້ ນ້ອງຊາຍຫຼານນີ້ ຜູ້ໜຶ່ງລະຫຼານ ໂອ້ ຜູ້ໜຶ່ງຫຼານເດ້ ຜູ້ນ້ອຍໆເສື້ອດຳຫັ້ນ ລູກເອີຍນີ້ ແລ້ວກໍນີ້ລະສາຍຫຼານນີ້ນະ ຜູ້ຍິງສາຍ ສາວຜູ້ໜຶ່ງກໍໄປຮຽນແລ້ວ ເອື້ອຍສອງຄົນ ແລະຜູ້ໄປເຮັດວຽກນຳເດວຫັ້ນແຫຼະ ຢູ່ແຂວງບໍລິຄຳໄຊພຸ້ນ ໄປເຮັດວຽກຢູ່ຫຼັກ 20 ອໍ ຢູ່ຫ້ອງອາຫານຢູ່ບໍ່ຄຳຫັ້ນແຫຼະ. ໂອ້ຍ ມາບໍ່ນັ້ນລະ ຜູ້ຊາຍຜູ້ໜຶ່ງຫັ້ນນະ ນ້ອງຂ້ອຍ ແລ້ວກໍນ້ອງຜູ້ຍິງຜູ້ຂ້ອຍນີ້ອີກ. ໂອ້ ມາເຮັດວຽກນຳເດວ ພໍດີເປັນສີ່ຄົນ ແລ້ວຂ້ອຍເມືອແລ້ວຍັງສາມຄົນຢູ່ນະ. ເປັນຜູ້ນ້ອງຂ້ອຍນະ ຜູ້ຍິງ. ເຈົ້າມາຈັກມື້ແລ້ວແຕ່ເຮັດວຽກ? ເຮັດວຽກຢູ່ອຸ່ນໄດ້ປີປາຍແລ້ວ ແລະຫາກະມານີ້ ເມື່ອມື້ວານມື້ຊືນນີ້ຮອດບ້ານ. ໂອ້ ນ້ອງເມືອທາງເຊໂນເດ້ ເມືອທາງເຊໂນ ພໍດີໄດ້ນອນຢູ່ຫ້ອງພັກຕອງຜາໄຊຫັ້ນ ເອົາເມືອ ເຂົາມາຕົວະເຮົານະ ບໍ່ແບບນັ້ນ ຄືວ່າແຫຼະ ບ່າວກໍແບບບໍ່ຈິງຈັງ. ໂອ້ ເຂົາບໍ່ຈິງຈັງເລີຍເນາະ. ຢາກເຈີຢູ່ບໍ່ຄົນຈິງຈັງ? ຢາກເຈີຄົນຈິງຈັງແຫຼະ. ດຽວໃຈດຽວ ບໍ່ນອກໃຈເພິ່ນໄດ້. ໂອ້ ຂອບໃຈອະໄລນີ້. ຂອບໃຈເດີອ້າຍ ຂອບໃຈອ້າຍເດີ ຂອບໃຈອ້າຍ ຂອບໃຈອ້າຍ. ໂອ້ ຂອບໃຈອ້າຍ. ອັນນີ້ຜູ້ຫຼ້າບໍ່? ອັນນີ້ລະສາຍຫຼ້າສຸດນີ້. ໂອ້ ສາຍຫຼ້າສຸດ ສຸດອັນນີ້ນະ. ອ້າຍ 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 ອ້າຍເບິ່ງກ້ອງ. ເຫັນຜູ້ບ່າວມາລົມເອື້ອຍຢູ່ບໍ່? ບໍ່ມີເວີຍ. ເຫັນຢູ່ບໍ່? ບໍ່ມີເວີຍ. ຈັກຄົນມາ? ຈັກຄົນມາຈີບເອື້ອຍເຈົ້າ? ບໍ່ມີເວີຍ ບໍ່ມີ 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 ເວົ້າໄດ້ເດີ. ຈັກຄົນມາ ຈັກຄົນມາ? ຜູ້ບ່າວຈັກຄົນມາລົມ? ສອງບໍ່ໜຶ່ງ? ຄົນສາວເຂງສະຫວັນນະເຂດ. ຫາວຽກດຽວເດີ ມາທາງນີ້ເດີ. ຢ່າມາຮ້ອງຜູ້ດັງນີ້. ເຂົາບໍ່ໄດ້ຮ້ອງນະ ຊິຮ້ອງເອັຟຊີຢູ່ພີ້. ໄປເທດຂະໜາດເລີຍ ໄປຍັບໄປໄຫນໄປ. ອ້າຍຊິໄປທາງໃດອີກນີ້? ແຖວນີ້ນະ ແຖວໆນີ້ແຫຼະ ແລ້ວກະຊິຍ່າງກັບ. ອ້າຍນີ້ລົງທຶນຂະໜາດ ຍິນໝູ່ວ່າຍ່າງໄກເດ້ ວ່າແຕ່ນີ້ ແຕ່ບ້ານລາວມາພີ້. ໄດ້ມາເບິ່ງຕົວຈິງກັບຜູ້ສາວທາງພາກພີ້ ແລ້ວກະວິຖີຊີວິດຫຼາຍໆບ້ານມັນແຕກຕ່າງນະຫັ້ນນະ ຢາກມາເບິ່ງ. ແລ້ວກໍມາພໍ້ກັບສາວງາມເດ້ ກັບສາວບໍ່ຄຸຍອີກນີ້. ຂອບໃຈເດີທີ່ຍ້ອງ. ໂອ້ຍ ມີເງິນທີ່ຊິເອົາໃຫ້ນີ້. ບອກເຮັດ ບອກອັນນັ້ນໂຕນາ ໃຫ້ມັນເຂົ້າເບິ່ງ. ເຄີຍມາພາເພື່ອນເດີ. ເຫັນເຂົ້າໂຕໄທ ເປັດຂ້ອຍສະພາຍ ສະພາຍຕົວຈອຍເປັດຂ້ອຍ. ແບບເຂົ້າເບິ່ງຢູທູບຢູ່ນີ້ນະ ເຄີຍມາພາເພື່ອນ ເຄີຍມາພາເພື່ອນ. ໄປວ່າເລີຍນະ. ຂໍຖ່າຍຮູບເດ້. ບໍ່ທັນໄດ້ຖ່າຍຮູບໄດ້ນີ້ໄດ໋. ງາມບໍ່ອ້າຍ? ງາມ ງາມ. ໜຶ່ງ ສອງ. ຢາກມືດອັນໜຶ່ງເນາະ. ເອົາ ປ່ຽນມຸມກ່ອນ. ເອົາມາທັງຫຼາຍໆຄົນນີ້ກ່ອນ ໃຫ້ເຂົ້າຫຼາຍຄົນເດ້. ໜຶ່ງ ສອງ ໜຶ່ງ ສອງ. ປົດໝວກເດ້ ປົດໝວກກ່ອນນະ ແນວໃດກໍຍັງບໍ່ແລ້ວຢູ່. ໂອ້ຍເນາະ ຄົງກໍໄດ້. ງາມຢູ່ບໍ່ອ້າຍ? ຢ່າຟ້າວເດ້ອ້າຍ. ເດີ ໜຶ່ງ ສອງ ໄດ້ແລ້ວ. ໂອ້ຍເນາະ ຂອບໃຈ ຂອບໃຈ. ເຈີຜູ້ສາວບໍ່ໄດ້ຄຸຍ ບໍ່ໄດ້ຄຸຍ ໃຈກໍດີພ້ອມ. ຄົນບໍ່ຄຸຍນີ້ຄືຊິມີຜູ້ບ່າວຫຼາຍເນາະ. ບໍ່ມີອ້າຍ ແຕ່ວ່າຄືວ່າອ້າຍເວົ້ານີ້ແຫຼະ ຄືອ້າຍເວົ້ານີ້ແຫຼະ. ເບິ່ງຂ້ອຍວ່າ ບາງຄົນວ່າເຂົາເວົ້າລາວວ່າກໍງາມທຳມະດາ ກໍຄົງຊິມີຜູ້ບ່າວຫຼາຍຄືອ້າຍເວົ້າຫັ້ນແຫຼະ ແຕ່ແທ້ຈິງເຮົາກໍບໍ່ມີ. ໂອ້ ຍັງໂສດເນາະ. ໂສດ ຫາຜູ້ບ່າວແຫຼະ. ຢ່າຫາແລ້ວ ຫາຜູ້ບ່າວຫຼາຍເຈີນະ ບໍ່ເອົາເດ້. ບໍ່ເອົາເນາະ ມັກດຽວໃຈດຽວເນາະ. ເອົາ ເບິ່ງນ້ອງສາວເພິ່ນກ່ຽວເຂົ້າຕໍ່ທຸກຄົນ. ເຈັບແອວ ແລ້ວຂີ່ລົດມື້ວານມື້ຄືນຈົນໝົດ. ໄປໃສ? ອໍ ເມືອບ້ານນີ້ແຫຼະ. ມາແຕ່ພຸ້ນນະບໍ່? ສ່ວນຫຼາຍເຮົາເດີນທາງອອກຈາກເຮືອນໄປເຮັດວຽກຢູ່ທີ່ແຂວງບໍລິຄຳໄຊນີ້ ເຮົາໃຊ້ເສັ້ນທາງໃດ? ໄປທາງນີ້ແຫຼະ ໄປຂຶ້ນລົດໂດຍສານຢູ່ນີ້ ແກງວາງຫີນນີ້ ໄປລັດເອົາຢູ່ນີ້. ໂອ້ ແລ້ວໄປລົງເຊໂນ ມັນຄ່ອຍລະຂີ່ລົດ. ໂອ້ ໄກໄດ໋ສາຍ ແມ່ນພຸ້ນແຫຼະ. ໄກ ຄືບໍ່ ອັນນີ້ສະບາຍ. ມາທາງນີ້ນະ ພໍໄປສົ່ງລະມັນຍາກ ໄປທາງເມືອງໃໝ່ໄຊບົວທອງນີ້ ແຕ່ວ່າຮອດມື້ນີ້ ໄປທາງນີ້ນະ ແຕ່ວ່າໄປທາງນີ້ນະ ມັນເປັນສອງມື້. ແມ່ນ ມັນໂຄ້ງເດ້. ວ່າຊິມາຢູ່ ມາລະຢ້ານພໍຍາກ ເຄື່ອງກໍມັນຫຼາຍເດ້. ໂອ້ ໄປທາງອື່ນກໍມັນເປືອງເງິນໄດ໋ອ້າຍ ເພາະວ່າເຄື່ອງເຮົາຫຼາຍ ເຮົາກໍຈ້າງລົດກໍໝົດເງິນຫຼາຍ. ເຮົາໄປງວດໜຶ່ງນີ້ຈັກເດືອນເຮົາຍັງກັບມາເຮືອນ? ຊ່ວງດຳນາແລ້ວກໍເມືອ ຊ່ວງກ່ຽວເຂົ້າຂ້ອຍກໍເມືອຫັ້ນນະ. ຊ່ວງດຳນາ ຂ້ອຍເຮັດວຽກດຳນາແລ້ວ ແລ້ວຂ້ອຍກໍກັບມາເຮັດວຽກ. ໝົດກ່ຽວເຂົ້ານີ້ແລ້ວຂ້ອຍກໍໄປວຽກຕໍ່. ໄປກ່ຽວເຂົ້າບັດນີ້ຮະ. ໃຫ້ ຂອບໃຈ ຂອບໃຈ ຂອບໃຈຫຼາຍ ໆ. ໂດຍ ຂອບໃຈຄືກັນ. ເດ້ ເຮົາເຈີຜູ້ສາວງາມແລ້ວບັດນີ້ທຸກຄົນ. ໄປເບິ່ງນ້ອງກ່ຽວກ່ອນ. ຕອນນີ້ເຮົາຂັດຈັງຫວະນ້ອງຄະນະແລ້ວທຸກຄົນເອີຍ. ພຸ້ນນະ ກ່ຽວຮອດພຸ້ນເລີຍນະ. ລາວມາຢູ່ພີ້. ເອົາ ໄປເບິ່ງນ້ອງກ່ຽວເຂົ້າ. ຂອບໃຈ. ຜູ້ໃດແມ່ເຈົ້າ? ແມ່ເຖົ້າ ຢາກໄດ້ລູກເຂີຍແລ້ວບໍ່? ຢາກໄດ້ລູກເຂີຍຢູ່ບໍ່? ໄດ້ຈັກຄົນແລ້ວລູກເຂີຍນີ້? ກໍໄດ້ ຫາໄດ້ສອງ ຍັງສີ່ຄົນເນາະ. ໂອ້ ເອົາ ນ້ຳຖ້ວມຄູ່ປີບໍ່ສາວຢູ່ນີ້? ໂອ້ ນ້ຳຖ້ວມຄູ່ປີເລີຍເນາະ. ມັນຖ້ວມແບບມັນບໍ່ດົນ ກະທຳມະດາ ເຂົ້າຫັ້ນເປັນຈຸກເຈີ. ໂອ້ ອັນນີ້ລະນ້ຳຖ້ວມ ຊ່ວງນີ້ນະ ຊ່ວງໜຶ່ງມັນຖ້ວມແລ້ວມັນບໍ່ງາມ. ເອົາ ເຮົາກໍໄດ້ເຈີສາວ ອັນນີ້ເຂົາຮ້ອງບ້ານຫຍັງເກາະ? ບ້ານໂພນບົກ. ບ້ານໂພນບົກ. ບ້ານໂພນບົກ ເມືອງອາດສະພອນ ແຂວງສະຫວັນນະເຂດ. ໂອ້ ເມືອງອາດສະພອນເນາະ ເຂດນີ້ເນາະ. ມາເຈີຄົນງາມແລ້ວທຸກຄົນບັດນີ້ຮະ. ຜູ້ໃດຈະມາທ່ຽວມາຊົມໄດ້ທຸກຄົນເລີຍ. ເຈີເລີຍ ຜູ້ສາວໂສດນີ້ບໍ່ຂີ້ຄຸຍນະ ທັກຫາໄດ້ແລ້ວນະ ຂ້ອຍນະ ບໍ່ຂີ້ຄຸຍນະ. ບໍ່ຂີ້ຄຸຍເນາະ. ບໍ່ເນາະ. ພ້ອມຕອບສະເໝີ. ຕອບສະເໝີ. ຮັກດຽວໃຈດຽວອີກ. ຮັກດຽວໃຈດຽວ ຮັກຄົນຮັກແທ້ນະ ຫ້າມນອກເຈີ. ຄັນນອກເຈີນີ້ລະວັງໂລດ. ໂອ້ຍ ໂດນໂລດ. ກ່ຽວນີ້ຕັດໂລດແລ້ວ ຕັດແນວມັນສຳຄັນໂລດແລ້ວ. ແມ່ກໍຍິ້ມ ຍິ້ມທາງພຸ້ນນະ. ຍິ້ມແລ້ວຄົນຢູ່ໄດ້ລູກເຂີຍ. ເດີ ມັນບໍ່ມີພໍ່ມາ. ນີ້ໆ ທຸກຄົນນີ້ ພໍ່ເຖົ້າກໍຕ້ອງການ ແມ່ເຖົ້າກໍຕ້ອງການ ຢາກໄດ້ລູກເຂີຍ. ໂອ້ ລົມພັດແຮງຂະໜາດເນາະ ປູດໆໂລດ. ສາວກົມຫັ້ນນະ. ອໍ ສາວເມື່ອກີ້ນີ້ບໍ່?